ສະຫວັດດີເດີພໍ່ແມ່ພີ່ນ້ອງ, ມື້ນີ້ບ່າວພອນມາຫຼິ້ນສວນແລ້ວເນາະ, ວ່າຊິຍ່າງມາກິນເຂົ້າ ອີ່ພໍ່ອີ່ແມ່ເອີຍ. ນີ້ຍ່າງມາກິນເຂົ້າ ບ່າວພອນກໍເຫັນເນາະ, ປາໂທ້ ພໍ່ແມ່ພີ່ນ້ອງ, ສວນຢູ່ປະເທດໄທນີ້ ເພິ່ນຊິຕົບແຕ່ງຕະຫຼອດເນາະ. ມື້ໜ້າບ່າວພອນເຂົ້າມານະ ສວນດອກມົງດອກໄມ້ແຖວນີ້ນະບໍ່ມີໃດ໋ ພໍ່ແມ່ພີ່ນ້ອງເອີຍ. ນີ້ ຖ້າຜູ້ໃດຢາກຖ່າຍຮູບງາມໆນີ້ ສາມາດເຂົ້າມາເບິ່ງໄດ້ເນາະ. ເບິ່ງ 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 ເບິ່ງນີ້ ໂອ້ ເບິ່ງແດ່ກວ່າ. ໂອ້ ເພິ່ນຕົບແຕ່ງເອົາດອກຮອນກອງຮອນໄກ່ ຈັກດອກອີ່ຫຍັງແດ່ມາຕົບແຕ່ງໃຫ້ຊາວຕ່າງຊາດເພິ່ນຖ່າຍຮູບເນາະ. ເບິ່ງແດ່ນີ້ ຂ້າງຫຼັງນີ້ດອກຫຍັງເນາະນີ້? ຫຶ ຕົ້ນຖົ່ວດິນບໍ່ນີ້ ພໍ່ແມ່ພີ່ນ້ອງ? ເຫັນບໍ່ນີ້? ເນາະ ງາມເນາະ. ເບິ່ງ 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 ເບິ່ງນີ້. ໂອ້ ເພິ່ນປູກໃໝ່ເບິດເລີຍເດ້ນີ້ເນາະ. ບ່າວພອນຫາກໍເຫັນທຸກຄົນເລີຍ ເພາະວ່າມາມື້ນັ້ນນະ ມັນຍັງບໍ່ມີຊ້ຳນີ້. ມາມື້ນີ້ ປາໂທ້ ເບິ່ງແດ່ ຊາວສວນເພິ່ນຫຼາຍໆນະ ເພິ່ນປູກເພິ່ນຝັງຕະຫຼອດເລີຍເນາະ. ງາມແຮງໃດ໋ ສຳລັບບ່າວພອນນີ້. ສວນນີ້ນີ້ ບ່າວພອນມັກກວ່າສວນໃນຫໍນາລິກາອີກ ເພາະວ່າສວນນີ້ມັນຊິມີຕົ້ນໄມ້ໃຫຍ່ຫຼາຍເນາະ, ອາກາດມັນຊິເຢັນໆນະ. ເບິ່ງແດ່ນີ້ ເພິ່ນປູກນີ້ທຸກຄົນ, ເບິ່ງແດ່ສວນປະເທດໄທນີ້ເນາະ, ມັນລະເປັນຕາຢາກມາຍ່າງມາຫຼິ້ນແທ້ໃດ໋ນີ້. ໂອ້ ດອກໄມ້ ເບິ່ງ ມີລົດນຳພານັກທ່ອງທ່ຽວເລາະຫຼິ້ນບໍ່ຈັກນີ້. ນີ້ໆ ຊິມີຄົນຫົດຕົ້ນໝອກຕົ້ນໄມ້ຢູ່ຕະຫຼອດເວລາເດີ ພໍ່ແມ່ພີ່ນ້ອງ. ເບິ່ງແດ່ນີ້ ພອນໄດ້ກັບເຂົ້າ ວ່າຊິໄປຍ່າງກິນເຂົ້າເຢັນໆຢູ່ສວນເນາະ. ເບິ່ງແດ່ທຸກຄົນນີ້ ເພິ່ນຊິປັດກວາດຕະຫຼອດເນາະ. ສວນຢູ່ໄທນີ້ເພິ່ນຊິປັດກວາດຕະຫຼອດ 24 ຊົ່ວໂມງ ທັງຫົດນ້ຳ ທັງກວາດໃບມົງໃບໄມ້ເນາະ. ຈຳພໍມັນຈະບໍ່ມີຮອດໃບໄມ້ຫຼົ່ນແຖວນີ້. ອໍ ຄັກອີ່ຫຼີເນາະ. ນີ້ບ່າວພອນຈະມາກິນເຂົ້າ ແລ້ວບ່າວພອນຊິໄປຍ່າງຫາເລາະຫຼິ້ນມື້ນີ້ນະ. ໂອ້ ນີ້ ມື້ນະບ່າວພອນມານີ້ ຕົ້ນຈຳປານີ້ຍັງບໍ່ມີໃບຊ້ຳ. ມື້ນີ້ມາມື້ນີ້ ຈະແມ່ນງາມຄັກທຸກຄົນ. ມື້ນີ້ມີໃບແລ້ວນີ້. ໂອ້ ເບິ່ງແດ່ ໝ່ອງນັ່ງຫຼິ້ນເຢັນໆຢູ່ນີ້ນີ້. ບ່າວພອນຫາກໍເຫັນເດ້ນີ້. ໂອ້ ເບິ່ງແດ່ນີ້ທຸກຄົນ. ນີ້ ນີ້ ນີ້. ປາໂທ້ ມັນກໍເປັນຕາຢາກນັ່ງແຫຼະແບບນີ້. ມານັ່ງກິນລົມຊົມວິວຢູ່ນີ້ເນາະ. ປາໂທ້ ເຢັນໃດ໋. ເຂົາເຈົ້າມຸງດ້ວຍ ເອົາໄມ້ອັດມຸງ ບໍ່ແມ່ນໄມ້ອັດ ຈັກໄມ້ຫຍັງນີ້ແຫຼະ. ອາກາດມັນກໍເລີຍເຢັນ ແລ້ວກໍບວກກັບຕົ້ນໄມ້ ສິ່ງແວດລ້ອມລອບຂ້າງເນາະ ມັນມີຕົ້ນໝອກຕົ້ນໄມ້ ມານັ່ງໄດ້ບັນຍາກາດຄັກ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າຄົນຊິມາບໍ່ຄ່ອຍຫຼາຍຄືໂຊນຢູ່ໃຕ້ໆ ໂຊນນີ້ ແຕ່ວ່າບ່າວພອນມັກແບບງຽບໆເນາະ ບໍ່ວຸ່ນວາຍໂຊນນີ້ ແຕ່ມີຕົ້ນໄມ້ໃຫຍ່ຫຼາຍ. ຍ່າງໄປຫັ້ນ ເຂົາເຈົ້າວ່າມີໂຊນລົດໄຟອີກ ແຕ່ບ່າວພອນຍັງບໍ່ທັນໄດ້ໄປຮອດ ໂຊນລົດໄຟບ່າວພອນຍັງບໍ່ທັນໄປຮອດ. ມື້ນີ້ບ່າວພອນຊິໄປເບິ່ງເນາະ ບ່າວພອນຊິພາໄປຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງເດີ ເພາະວ່າໂຊນລົດໄຟນີ້ມັນກວ້າງຄືກັນເນາະ ຕິດກັນນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ນີ້ ໂອ້ ຕາແມ່ນຄັກອີ່ຫຼີ ຄັກແຮງ. ມານັ່ງຫຼິ້ນ ພາລູກພາເຕົ້າມານັ່ງຫຼິ້ນຢູ່ແຖວນີ້ ມັນກໍມ່ວນແລ້ວນີ້. ມື້ນັ້ນໃບໄມ້ບໍ່ທັນໄດ້ປົ່ງ ຝົນຕົກຮອບດຽວໃບໄມ້ຂຶ້ນເຕັມເລີຍ. ຝົນຕົກຮອບສອງຮອບນີ້ ຂຽວທຸ່ມຄັກຂະໜາດ. ບາດນີ້ຕົ້ນດອກຈຳປາອອກດອກແລ້ວ ໄວຂະໜາດເນາະ ແປັບດຽວອອກດອກອອກຜົນແລ້ວ. ບວກກັບເຂົາເຈົ້າຫົດນ້ຳຕະຫຼອດເນາະ ພະນັກງານ ຫຼືວ່າຄົນທຳສວນເພິ່ນຊິຫົດນ້ຳຫົດຫຍັງ ຂະໜາດນີ້ເພິ່ນຍັງຫົດນ້ຳຕະຫຼອດເລີຍເນາະ ມັນເລີຍທຳໃຫ້ຂຽວອຸ້ມທຸ່ມຂຶ້ນງາມເນາະ. ເບິ່ງກວ່າ ເພິ່ນພຸຍນ້ຳຕະຫຼອດເລີຍ ເບິ່ງ ນ້ຳມັນອອກຢູ່ໃສນະ? ປ້າ ເພິ່ນພຸຍນ້ຳຕະຫຼອດເລີຍທຸກຄົນເອີຍ ເບິ່ງນີ້ ສຽງນົກສຽງກາມັນລະມ່ວນແທ້ໆ ຍ່າງເຂົ້າມາຫຼິ້ນແຖວນີ້ນະ. ສວນຢູ່ຝັ່ງນີ້ນະງາມແຮງ. ຢູ່ໄທເພິ່ນຈັກເຮັດອີ່ຫຍັງເນາະ. ພິ່ນຊິປູກເຄືອໄມ້ຂຶ້ນໄປເຮັດໃຫ້ເຮັດມັນມຸງເປັນທາງໄດ໋ນີ້. ມັນລະເຢັນຄັກຂະແໜພີ່ນ້ອງເອີຍ. ເພິ່ນຫົດນ້ຳ ຫົດຫຼາຍຂະໜາດ. ສ່ຳລະຝົນຕົກໃໝ່ນີ້ ເພິ່ນຫາກໍຫົດນ້ຳແລ້ວໄດ໋ນີ້. ວ່າຊິຍ່າງໄປເບິ່ງສວນລົດໄຟ ພໍ່ແມ່ພີ່ນ້ອງເອີຍ. ວ້າ ຝັ່ງນັ້ນເພິ່ນປູກຕົ້ນໄມ້ດອກໄມ້ນະ ງາມໆນະ ປູກລິມແມ່ນ້ຳພຸ້ນ. ໂອ້ ອີກາ ອີກາກໍບໍ່ຢ້ານຮອດຄົນເນາະ ຢູ່ໄທນີ້. ໂອ້ ເພິ່ນມາດູດນ້ຳໄປຫົດຕົ້ນໄມ້ທຸກຄົນເດ້. ວ້າ ຕົ້ນໄມ້ໃບຫຍ້າຂຽວອຶ້ມທຸ່ມຢູ່ນີ້ເນາະ. ເອົາຄວາຍນ້ອຍງົວນ້ອຍມາປ່ອຍໃສ່ຈັກໂຕ ແຕ່ລະສ່ຳຊິກິນຫຍ້າຢູ່ສວນນີ້ ຂຽວຄັກຂະໜາດ. ສວນຢູ່ໄທນີ້ມັນເປັນຕາຢາກທ່ຽວ ເປັນຕາຢາກຍ່າງເນາະ. ເພິ່ນເອົາເຊາະຫາພືດພັນຕົ້ນໄມ້ຫຼາຍໆຊະນິດມາປູກໄວ້. ນີ້ແຫຼະທຸກຄົນ ເຄັດລັບຂອງສວນຂຽວອຶ້ມທຸ່ມຢູ່ ເຫັນບໍ່ນີ້? ເບິ່ງແດ່ນີ້ ລົດຄັນເປັນລ້ານບໍ່ໄດ້ນີ້ເນາະ. ປ້າ ເພິ່ນລົງທຶນແຮງຂະໜາດ ລົດດູດນ້ຳໄປຫົດສວນໄດ໋ນີ້. ໂອ້ ເບິ່ງແດ່ ລົດຄັນໃໝ່ໆເລີຍນີ້ ເພິ່ນເອົາໄອ້ມາດູດນົງດູດນ້ຳໄປຫົດສວນ. ໂອ້ ບ່າວພອນເຫັນໝ່ອງນັ່ງແລ້ວທຸກຄົນເອີຍ ໝ່ອງນັ່ງຈະແມ່ນງາມຄັກນີ້. ປ້າ ໂຕ ບ່ອນນັ່ງຮົ່ມໆເຢັນໆນີ້. ກົກຕົ້ນຫຍັງເນາະ ຕົ້ນໄມ້ຫຍັງເນາະ ບ່າວພອນກໍລືມແລ້ວ. ຖ້າຢູ່ບ້ານບ່າວພອນເຄີຍເຫັນຢູ່ຕົ້ນອັນນີ້ ຕົ້ນໃບແລບໆນີ້. ອໍ ບ່າວພອນຊິພາໄປຫານັ່ງໝ່ອງນັ່ງແຫຼະ ບ່າວພອນເຫັນໝ່ອງນັ່ງແລ້ວ ນັ່ງເຢັນໆ ພໍ່ແມ່ພີ່ນ້ອງເອີຍ. ເບິ່ງເດີ ມັນກໍເຢັນ ມັນກໍງາມແຫຼະແບບນີ້ເນາະ. ເບິ່ງແດ່ນີ້ ປ້າໂຕ ບ່າວພອນນັ່ງຢູ່ນີ້ລະຈັກຊົ່ວໂມງສອງຊົ່ວໂມງ ມື້ນີ້ບໍ່ໄປໃສແຫຼະ. ໂອ້ຍ ພໍ່ແມ່ພີ່ນ້ອງເອີຍເນາະ ມາພັກຈິດພັກໃຈຢູ່ສວນນີ້ເນາະ. ປ້າໂຕ ທຸກຄົນ ເບິ່ງແດ່ລົດເນາະ ລົດເພິ່ນສູບນ້ຳໄປຫົດຕົ້ນໄມ້ຕະຫຼອດເລີຍ. ຈຳພໍມັນຈັ່ງຂຽວຈັ່ງງາມເນາະ ສວນຢູ່ໄທເພິ່ນ ບໍ່ແມ່ນຊິປ່ອຍໃຫ້ຕົ້ນໄມ້ໃບຫຍ້າແຫ້ງແລ້ງ ບໍ່ແມ່ນເດ້. ຜູ້ ໂອ້ ເພິ່ນໃສ່ໃຈອີ່ຫຼີເນາະ. ແຖວນີ້ກໍຈັກດອກມົງດອກໄມ້ອີ່ສັງ ດອກອີ່ສັງ ໃບອິດໆແຫຼ້ໆນີ້ ບ່າວພອນບໍ່ຮູ້ດອກ. ໃບນ້ອຍໆແນ່ໆ ເພິ່ນກໍເອົາມາປູກເຮັດເປັນຄອກເປັນວົນເນາະ. ຖ້າບ່າວພອນເປັນຄົນໄທຢູ່ແຖວນີ້ ບ່າວພອນຊິມາຍ່າງເລາະຫຼິ້ນເນາະ ຫຼືວ່າວັນຢຸດ ຫຼືວ່າບໍ່ໄດ້ເຮັດການເຮັດງານນີ້ ໂອ້ຍເນາະ ເອົາໝອນຜືນໜຶ່ງກັບສາດຜືນນ້ອຍໆ ມາປູນອນເຢັນໆແຖວນີ້ເນາະທຸກຄົນເນາະ. ນີ້ ປູຢູ່ໝ່ອງນີ້ກໍສ່ຳຊິນອນແຫຼະ. ຊິມີໃຜມາເຮັດຫຍັງເນາະ ມີຄົນງອກຄົນງານຍ່າງໄປຍ່າງມາຢູ່. ລະວັງແຕ່ເຂົາເອົານ້ຳເຢັນໆມາຫົດຫົວເທົ່ານັ້ນແຫຼະ ເວລາເຂົາຫົດຕົ້ນໄມ້. ໂອ້ ຄັກຂະໜາດທຸກຄົນເດ້. ນັ້ນແຫຼະທຸກຄົນເດ້ ຄລິບນີ້ກໍຈົບທີ່ນີ້ ບ່າວພອນກິນເຂົ້າກ່ອນ ຈັກບ່າວພອນໄປຊື້ຫຍັງຢູ່ເຊເວັ່ນມາກິນ. ໂອ້ຍ ເຂົາລຽກອີ່ຫຍັງອັນນີ້ ຂ້າວປາຜັດພິກສົດ. ພອນຊິລອງກິນເບິ່ງມັນຊິແຊບບໍ່ນໍ. ໄປແລ້ວລົດພຸ້ນ. ປາໂຕ ຫົດໃຫ້ທົ່ວສວນເນາະ. ຈະແມ່ນເພິ່ນຫົດແທ້ຫົດວ່າ ມື້ນີ້ດອກໄມ້ແຖວນີ້ຂຶ້ນເຕັມຢູ່ ພໍ່ແມ່ພີ່ນ້ອງ. ມື້ນັ້ນບ່າວພອນມານີ້ ເຂົາກຳລັງປູກກຳລັງຫຍັງເນາະ ມາມື້ນີ້ຂຽວອຶ້ມທຸ່ມແລ້ວທຸກຄົນເດ້ ດອກມົງດອກໄມ້ອອກແລ້ວ. ຊັ້ນແຫຼະພໍ່ແມ່ພີ່ນ້ອງ ຄລິບນີ້ກໍບ່າວພອນຊິປິດຄລິບເປັນພຽງເທົ່ານີ້ແຫຼະ. ບ່າວພອນຊິໄປຍ່າງເບິ່ງສວນລົດໄຟ ບ່າວພອນບໍ່ເຄີຍເຫັນຈັກເທື່ອ. ດຽວລໍຊົມຄລິບນຳກັນເດີພໍ່ແມ່ພີ່ນ້ອງ.